ມັກຄົນງ່າຍອີກ. ເອົາອີກແລ້ວບາດນີ້ ມັກຄົນງ່າຍ ໃຫ້ເວົ້າຖືກໃຈແລ້ວກໍ ອັນເດ ຄັນມີຄົນມາເວົ້າຖືກໃຈແບບວ່າ ຄັນຄາລົມເຂົາດີນີ້ ຄືຊິມັກເຂົາເລີຍເນາະ. ກໍມັກເລີຍ. ອໍ ຄາລົມເຂົາດີແລ້ວກໍມັກເລີຍວ່າຊັ້ນ. ເອົາ ພີ່ນ້ອງເອີຍ ອັນນີ້ເຂົາຮຽກວ່າຄາລົມເປັນຕໍ່ ຮູບຫຼໍ່ເປັນຮອງ. ຢ່າເດີພີ່ນ້ອງເດີ ຢ່າມາຫຼອກມາລວງກັນເນາະ ເພິ່ນໄດ້ມັກຄົນງ່າຍວ່າຊັ້ນ ແບບພວກທີ່ວ່າປາກຫວານຫັ້ນນະ ເອົາມາແລ້ວໃສ່ຄາລົມເລີຍນະເນາະ ຄຳຫວານມາຢອດກ່ອນເລີຍໃນນີ້ ພໍແຮງ ຜູ້ສາວຊິແບບວ່າຫວັ່ນໄຫວນຳຫັ້ນແຫຼະ. ນີ້ແຫຼະພີ່ນ້ອງເອີຍ ໜ້າຕາຜູ້ສາວໂສດຄົນໃໝ່ເນາະ. ສະບາຍດີ FC ເນາະ. ໂດຍ ສະບາຍດີ. ຄັ້ງແລກເດີ ບໍ່ຕ້ອງເຂີນ ບໍ່ຕ້ອງອາຍ ບໍ່ຕ້ອງເກັງເນາະ ທຳໂຕແບບສະບາຍໆ ຫັ້ນນະ ພະຍາຍາມທຳໂຕແບບສະບາຍໆ ບໍ່ຕ້ອງເກັງ. ອັນນີ້ເຮົາຊິມາສຳພາດນ້ອງເພິ່ນເນາະ ພີ່ນ້ອງເນາະ. ມື້ນີ້ຊິອອກມາເປີດໃຈວ່າຊັ້ນເນາະ. ສະຖານະຕອນນີ້ໂສດບໍ່ນ້ອງ? ໂດຍ ໂສດ. ຊື່ວ່າແນວໃດ? ນ້ອງຊື່ວ່າຈັ່ງໃດ? ນ້ອງຊື່ຕັ້ມຈ້າ. ນ້ອງຕັ້ມ ຊື່ຕັ້ມເດ້ພີ່ນ້ອງເອີຍເນາະ ນ້ອງສາວຕັ້ມ. ນ້ອງຕັ້ມປັດຈຸບັນນີ້ອາຍຸຈັກປີນ້ອງຫຼ້າ? 18 ປີ. ໂອ້ ສາວໂສດ 18 ປີເດີພີ່ນ້ອງເດີ ນີ້ເດີເນາະ 18 ປີ 22 ປີ 23 ປີ ນີ້ເບິດ. ສ່ວນວ່າຜູ້ຢູ່ທາງຫຼັງນັ້ນກະນ້ອງອະລະໄທ ພີ່ນ້ອງເອີຍນະເນາະ ນ້ອງອະລະໄທເດີ ນີ້ເດີ. ເພິ່ນຢູ່ບ້ານດຽວກັນເນາະ ກໍຊິເປັນໝູ່ລຸ້ນເອື້ອຍຫັ້ນແຫຼະ ຢູ່ບ້ານດຽວກັນ ຜູ້ສາວໂສດຄືກັນອີກ. ນ້ອງຕັ້ມຕອນນີ້ສະຖານະນີ້ໂສດ 100% ບໍ່? ໂດຍ. ເຄີຍມີຜູ້ບ່າວຢູ່ບໍ່ນ້ອງຫຼ້າ? ກະເຄີຍມີ ແຕ່ກະເລີກໄປເບິດແລ້ວ. ໂອ້ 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 ເຄີຍມີເນາະ ແຕ່ກໍເລີກໄປແລ້ວ. ມັນເປັນແບບວ່າຄວາມຮັກຂອງໄວລຸ້ນເນາະນ້ອງເນາະ. ໂດຍ. ຄວາມຮັກຂອງພາສາໄວລຸ້ນ ພີ່ນ້ອງເອີຍ. ແຕ່ລະຄົນນີ້ທັກມາຈີບມາຄຸຍນີ້ ຄົບກັນດົນຢູ່ບໍ່ນ້ອງ ນ້ອງຕັ້ມ? ກະບໍ່ດົນ ປະມານເດືອນ ບາງຄົນກໍບໍ່ຮອດ. ຄືຊິ ອີຫຍັງຄືຊິພ້າວໄປພ້າວມາແທ້ບາດນີ້ເນາະ. ບາງຄົນກໍ ມັນ ບາງຄົນກໍເດືອນໜຶ່ງ ບາງຄົນກໍບໍ່ຮອດເດືອນວ່າຊັ້ນເນາະ. ແມ່ນ. ຄ້າຍໆແບບ ເຂົາຮັບບໍ່ໄດ້ນະ ເຮົາແບບ ໂອ້ ຄອບຄົວເຮົາມັນທຸກຍາກເນາະ ເຂົາມາເຫັນເຮືອນ ມາເຫັນທາງ ເຂົາກໍແບບບໍ່ມັກເຮົານີ້ ເຂົາແບບເປັນຄົນຮັ່ງຄົນມີ. ໂອ້ ໂອ້ ໂດຍ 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 ເນື່ອງມາຄືຖານະເຮົາບໍ່ສົມເຂົາເນາະນ້ອງເນາະ. ແມ່ນ. ຖານະບໍ່ສົມເຂົາພີ່ນ້ອງເອີຍ ເຂົາກໍເລີຍແບບ ຄືບໍ່ຄິດຊິຈິງຈັງດອກເນາະ. ແມ່ນ. ຄັນວ່ານະຊິຄຸຍໄປລົມໄປຫຼິ້ນໆຫັ້ນແຫຼະ. ນ້ອງຕັ້ມ ໂທດເດີ ມີພີ່ນ້ອງຈັກຄົນນ້ອງຫຼ້າ? ມີຢູ່ ນ້ອງຢູ່ສາມຄົນ ແລ້ວກໍເອື້ອຍສອງຄົນ. ໂອ້ ນ້ອງເປັນຄົນທີສາມບໍ່ນີ້? ແມ່ນ. ເປັນລູກຜູ້ທີສາມເນາະ ມີເອື້ອຍສອງ ມີນ້ອງອີກ ສາມ. ມີເອື້ອຍສາມຄົນ. ມີເອື້ອຍຢູ່ສອງຄົນ ແລ້ວກໍມີນ້ອງຢູ່ສາມຄົນ. ໂອ້ ສະແດງມີພີ່ນ້ອງຫົກຄົນ. ແມ່ນ. ເອື້ອຍນີ້ໂສດ ຍັງໂສດຄືກັນບໍ່ ຫຼືວ່າມີຄອບຄົວແລ້ວ? ກະໂສດຜູ້ໜຶ່ງ ມີຄອບຄົວຄົນໜຶ່ງ. ໂອ້ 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 ນ້ອງຕັ້ມເຄີຍໄປທຳງານຝັ່ງໄທແລ້ວບໍ່ນີ້? ເຄີຍໄປ. ໂອ້ ກໍໄປທຳງານມາແລ້ວເນາະ. ບໍ່ໄດ້ຮຽນໜັງສືບໍ່ນ້ອງຫຼ້າ? ກະຮຽນຈົບ ມ.4 ແລ້ວກະໄປ. ໂອ້ ຈົບ ມ.4 ໂທດເດີ ຂໍຖາມນ້ອງ ນ້ອງເນາະ ອອລະໄທຍ້ອນຫຼັງ ນ້ອງໄດ້ຮຽນໜັງສືຢູ່ບໍ່ ນ້ອງອອລະໄທ? ຮຽນຈ້ະ. ຈົບຫ້ອງໃດນີ້ນ້ອງ? ມ.6. ໂອ້ ນ້ອງອອລະໄທຈົບ ມ.6 ສ່ວນວ່ານ້ອງຕັ້ມນີ້ຈົບ ມ.4 ບໍ່? ໂດຍ. ກໍສະແດງວ່າບໍ່ແມ່ນຄົນກຶຄົນໃບ້ພີ່ນ້ອງເອີຍເນາະ ມີຄວາມຮູ້ກັນຢູ່ຫັ້ນນະ ອ່ານໄດ້ຂຽນເປັນ ແບບວ່າງ່າຍໆຊະ ຄົນຊິມາຕົວະຍາກ ແມ່ນບໍ່ນ້ອງ? ຄົນຊິມາຫຼອກມາຕົວະຍາກຢູ່ວ່າຊັ້ນ. ກໍເປັນກຳລັງໃຈໃຫ້ເນາະ ຄອບຄົວກໍຄ່ອນຂ້າງຊິທຸກຍາກເນາະວ່າ ແຕ່ກໍເຮັດໄຮ່ເຮັດນາບໍ່ນ້ອງຕັ້ມກໍດຽວ? ແມ່ນ ເຮັດໄຮ່ເຮັດນາ. ໂອ້ ອາຊີບຫຼັກໆເນາະ ບ້ານເຮົາເນາະ. ໂດຍ. ແມ່ນນັ້ນແຫຼະ ໂຕອ້າຍເອງກໍເຮັດນາຄືກັນ ອັນນີ້ກໍນີ້ ແອດມິນກໍເຮັດນາພີ່ນ້ອງເອີຍເນາະ ເພາະວ່າຝາກທ້ອງຝາກໄສ້ໄວ້ນຳທົ່ງໄຮ່ທົ່ງນາຫັ້ນລະ. ຄັນບໍ່ເຮັດກໍບໍ່ໄດ້ກິນ. ໄປທຳງານຝັ່ງໄທນີ້ໄປດົນບໍ່ນ້ອງ? ໄປຢູ່ຫຼາຍປີຢູ່ບໍ່ ຫຼືວ່າໄປໆມາໆ? ກະ ບໍ່ດົນ ນ້ອງຫາໄປໆມາໆ ບາງທີບໍ່ສຳບາຍແລ້ວກໍມາ. ໂອ້ ບໍ່ສຳບາຍແລ້ວກໍມາ. ໄປໄດ້ 3 ເດືອນແລ້ວກໍມາ ອັນນີ້ກໍຊິຮອດສົງການແລ້ວ ໄປໄດ້ 3 ເດືອນແລ້ວກໍມາ. ໂດຍ ອັນນີ້ຄືຄວາມໝາຍນີ້ເປັນພາສະປອດແມ່ນບໍ່? ແມ່ນ. ມັນກໍຊິໄດ້ເງິນຢູ່ບໍ່ນ້ອງ ໄປໆມາໆແບບນີ້? ບໍ່ໄດ້. ບໍ່ໄດ້ເນາະ. ເພິ່ນບໍ່ໃຫ້ໄປແລ້ວດຽວນີ້. ໂອ້ ບໍ່ໃຫ້ໄປແລ້ວ ກໍຊິແມ່ນນັ້ນແຫຼະ ເພິ່ນວ່າໄປກໍບໍ່ໄດ້ເງິນດອກນາງເອີຍ ອອກມາເອົາຜົວຊະ ລາວຊິວ່າບໍ່ຈັກ. ເພິ່ນໃຫ້ມາຢູ່ເຮັດນາ. ໂອ້ ແລ້ວວ່າແມ່ຢາກໄດ້ລູກເຂີຍແລ້ວເດີ ແນວນີ້ບໍ່ແມ່ນບໍ່? ຫາຄົນມາເຮັດນາຊ່ອຍເດີ. ມີຜູ້ຊາຍຢູ່ບໍ່ໃນເຮືອນເນາະ? ມີຜູ້ຊາຍຢູ່ບໍ່? ໃນເຮືອນມີຜູ້ຊາຍຢູ່ຄົນດຽວ ມີນ້ອງຊາຍຄົນດຽວ ກັບພໍ່ເບິດເທົ່ານັ້ນ. ແມ່ນ. ໂອ້ ຜູ້ທີ່ພາເຮັດໄຮ່ເຮັດນານະຄືພໍ່ເທົ່ານັ້ນ. ໂດຍ. ເພາະວ່າມີແຕ່ຜູ້ຍິງເນາະ. ແມ່ນ ໃນເຮືອນມີແຕ່ຜູ້ຍິງ. ຜູ້ຊາຍກໍຄືນ້ອງຫັ້ນນະ ຍັງນ້ອຍພີ່ນ້ອງເອີຍ. ມື້ນີ້ຄືຊິອອກມາເປີດໃຈເນາະນ້ອງຕັ້ມເນາະ. ບາດນີ້ກໍລະນີທີ່ນ້ອງຊິເປີດໃຈເດີ ທາງອ້າຍຢາກຖາມວ່າ ຊິເລືອກຄຸຍຜູ້ບ່າວທາງໃດບາດນີ້ ໜຸ່ມລາວໜຸ່ມໄທ? ຖາມວ່າທາງໃດກໍໄດ້ໝົດ ຖ້າຂໍແຕ່ເຂົາຈິງໃຈກັບເຮົາ. ໂອ້ ຂໍແຕ່ເຂົາຈິງໃຈກັບເຮົາ. ໂດຍ. ທີ່ຜ່ານມານີ້ເຮົາເຈີແຕ່ຄົນບໍ່ຈິງໃຈເນາະ. ແມ່ນ. ມີແຕ່ຄົນມາຫຼອກມາຕົວະ. ເຮົາບໍ່ໄດ້ຕົວະເຂົາກ່ອນບໍ່ນ້ອງຫຼ້າ? ບໍ່. ບໍ່ເນາະ ບໍ່ເຄີຍຕົວະເຂົາກ່ອນ. ໂດຍ. ບາດນີ້ເບິ່ງຄັກໆເດີ ຄັນໃຜເຂົ້າມາແລ້ວ ຄັນຄິດວ່າເຂົາຊິມາຫຼອກມາລວງ ເຂົາຕົວະເຮົາກ່ອນ ຢ່າໃຫ້ເຂົາຕົວະເຮົາເນາະ. ເອີ ຢ່າໃຫ້ເຂົາຕົວະເຮົາຫັ້ນນະ ເບິ່ງຄັກໆ. ມັກຄົນງ່າຍຢູ່ບໍ່ນີ້ນ້ອງຕັ້ມ? ມັກຄົນງ່າຍ. ມັກຄົນງ່າຍອີກ ເອົາອີກແລ້ວບາດນີ້. ມັກຄົນງ່າຍ ໃຫ້ເວົ້າຖືກໃຈແລ້ວກໍ ຫັ້ນເດ ຄັນມີຄົນມາເວົ້າຖືກໃຈແບບວ່າ ຄັນຄາລົມເຂົາດີນີ້ ຄືຊິມັກເຂົາເລີຍເນາະ. ກໍມັກເລີຍ. ຄາລົມເຂົາດີແລ້ວກໍມັກເລີຍວ່າຊັ້ນ. ເອົາ ພີ່ນ້ອງເອີຍ ອັນນີ້ເຂົາຮຽກວ່າຄາລົມເປັນຕໍ່ ຮູບຫຼໍ່ເປັນຮອງ. ຢ່າເດີພີ່ນ້ອງເດີ ຢ່າມາຫຼອກມາລວງກັນເນາະ ເພິ່ນໄດ້ມັກຄົນງ່າຍວ່າຊັ້ນ ແບບພວກທີ່ວ່າປາກຫວານຫັ້ນນະ ເອົາມາແລ້ວໃສ່ຄາລົມເລີຍນະເນາະ. ຄຳຫວານມາຢອດກອດເລີຍນະນີ້ ພໍແຮງ ຜູ້ສາວຊິແບບວ່າຫວັ່ນໄຫວນຳຫັ້ນແຫຼະ ເຄີ້ມນຳເລີຍໂລດແຫຼະ ເອົາງ່າຍໆຊະ. ສະແດງວ່າບຸນບ້ານຂອງໃດນີ້ກໍໄດ້ຫຼິ້ນເນາະ. ມາບໍ່ທັນ. ເອົາ ມາບໍ່ທັນບໍ່? ແມ່ນ ມາບໍ່ທັນ. ອໍ ແຕ່ວ່ານ້ອງອອລະໄທເພິ່ນຢູ່ເນາະ ບຸນບ້ານກໍໄດ້ ມ່ວນຢູ່ບໍ່ນ້ອງອອລະໄທ ບຸນບ້ານ? ມ່ວນ. ມ່ວນນະ ໝໍລຳເລື່ອງນີ້ນະ ມ່ວນນະ. ແມ່ນ. ມັນບໍ່ໄດ້ມີວົງດົນຕອງດົນຕີຫຍັງບໍ່? ບໍ່ມີ. ໝໍລຳເລື່ອງ ແຊວໜ້າຮ້ານເນາະ ເບິດເທົ່ານັ້ນພີ່ນ້ອງເອີຍ. ໝໍລຳເລື່ອງອັນນີ້ ເພິ່ນວ່າເດີພີ່ນ້ອງເດີ ທາງນ້ອງຕັ້ມນະ ຄຸຍທາງໃດກໍໄດ້ ໜຸ່ມລາວໜຸ່ມໄທກໍໄດ້ ຂໍພຽງແຕ່ວ່າຄົນຈິງໃຈ ບໍ່ມາຫຼອກມາລວງເພິ່ນ. ແລະເລື່ອງອາຍຸເດ້ນ້ອງຫຼ້າ ຊິຈຳກັດຢູ່ບໍ່? ເລື່ອງອາຍຸບໍ່ ນ້ອງ ໂດຍ ນ້ອງບໍ່ໄດ້ຈຳກັດວ່າ ແບບລຸ້ນນ້ອຍບໍ່ ລຸ້ນໃຫຍ່ບໍ່ ຂໍພຽງແຕ່ວ່າເຮົາຮັກກັນ ເຮົາຢູ່ນຳກັນໄດ້ ຊ່ຳນີ້ນ້ອງກໍພໍນ້ອງ. ໂອ້ຍ ພີ່ນ້ອງເອີຍ ຈະມາເວົ້າແບບວ່າ ມາຖືກອົກຖືກໃຈໜຸ່ມໆຫຼາຍຄົນແທ້ບາດນີ້. ເລື່ອງອາຍຸບໍ່ຈຳກັດ ຂໍພຽງແຕ່ວ່າເຮົາຮັກກັນ ຢູ່ນຳກັນໄດ້. ສິ່ງສຳຄັນນີ້ ຄືຕ້ອງໃຫ້ເຂົາດູແລນ້ອງໄດ້ນຳເດີ. ເຂົ້າໃຈບໍ່? ຕ້ອງໃຫ້ເຂົາດູແລນ້ອງໄດ້ຫັ້ນນະ. ບໍ່ແມ່ນຊິວ່າ ວ່າແຕ່ຢູ່ນຳໄດ້ແລ້ວຊິໄປຢູ່ນຳໂລດ ບໍ່ແມ່ນໃດ໋. ຕ້ອງໃຫ້ເຂົາດູແລແລ້ວກໍເທກແຄນ້ອງໄດ້ ຄືໃຫ້ນ້ອງແບບບໍ່ລຳບາກຫັ້ນນະ ເອົາງ່າຍໆຊະ. ໂດຍ. ເຖິງຊິວ່າ ຄັນວ່າເຂົາບໍ່ລວຍອີ່ຫຼີ ກໍແບບວ່າໃຫ້ເຂົາມີຕົ້ນທຶນທີ່ດີກວ່າເຮົາຫັ້ນນະ ພາເຮັດເຮົາສ້າງ ພາເຮັດເຮົາຫາແບບນີ້ນະ. ແມ່ນລະບໍ່? ໂດຍ. ບໍ່ແມ່ນຊິວ່າແຕ່ຢູ່ນຳກັນໄດ້ ໄປກິນພິກກິນເກືອນຳກັນ ກໍກິນກັນໄປນະ. ຊິເອົາບໍ່ນ້ອງຫຼ້າແບບນັ້ນ ຊິເອົາບໍ່? ບໍ່ເອົາເລີຍນະ ເນາະ. ເພາະວ່າກໍລະນີເຮົາເອົາມາເປີດໃຈ ເຮົາກໍຢາກໃຫ້ທາງນ້ອງເພິ່ນນີ້ເຈີຄົນທີ່ດີຫັ້ນແຫຼະພີ່ນ້ອງ ຄົນທີ່ດີໆຫັ້ນແຫຼະ ຄົນທີ່ວ່າເຂົາແບບວ່າແນວໃດ ມີຕົ້ນທຶນ ຫຼືວ່າມີຖານະທີ່ດີກວ່າແດ່ນະ ປະມານນີ້ແຫຼະ ເພື່ອທີ່ຊິມາເປັນແບບເສົາຫຼັກເຮົາໄດ້ ມາເປັນຜູ້ນຳເຮົາໄດ້ຫັ້ນນະ ມາເປັນທີ່ໃຫ້ເຮົາເພິ່ງພາອາໄສ ເຂົ້າໃຈບໍ່ນ້ອງ? ໂດຍ. ຫັ້ນນະ ແບບນັ້ນລະ ບໍ່ແມ່ນຊິໃຫ້ເຂົາມາອາໄສເຮົາ ມາເພິ່ງພາເຮົາ ບໍ່ແມ່ນເດ້. ນ້ອງມີຫຍັງລະຊິໃຫ້ເຂົາມາອາໄສເພິ່ງພາ? ບໍ່ມີຫຍັງ ບໍ່ມີຫຍັງເນາະ ບໍ່ມີຫຍັງເລີຍ. ຕອນນີ້ນ້ອງຕັ້ມມີຫຍັງເປັນຂອງເຈົ້າຂອງຢູ່ບໍ່? ຊັບສິນນອກກາຍນີ້ ບໍ່ມີ. ບໍ່ມີເນາະ. ບໍ່ມີຫຍັງເລີຍ. ຍັງບໍ່ມີຫຍັງເລີຍ ແຕ່ຫາເງິນກໍພໍແຕ່ໄດ້ໃຊ້ເລັກໆນ້ອຍໆເນາະ. ແມ່ນ. ຕາມພາສາໄວລຸ້ນພີ່ນ້ອງເອີຍ. ຊິຢາກຖາມອັນເລື່ອງ ສຳລັບຜູ້ສາວໂສດຄືນ້ອງນີ້ເດີ ທາງແອດມິນເນາະ ຫຼືວ່າຢາກຖາມເລື່ອງສິນສອດຄ່າດອງຄ່າວໆນີ້ນະ ນ້ອງຫຼ້າຊິປະມານເທົ່າໃດ ສ່ຳນ້ອງນີ້ນະ ເພິ່ນແຕ່ງກັນແຖວບ້ານນີ້ນະ ຜູ້ສາວໂສດນີ້ ປະມານຈັກລ້ານນ້ອງຫຼ້າ? ອັນນີ້ກະຍັງ ເຮົາກະຍັງບໍ່ຮູ້ນຳເນາະ ເນາະ ວ່າຖ້າໄປເປັນພວກນີ້ກະຕ້ອງຜູ້ໃຫຍ່. ແມ່ນໆໆ ບາງທີເພິ່ນກະບໍ່ຮູ້ເນາະ ກະຕ້ອງຖາມຜູ້ຫຼັກຜູ້ໃຫຍ່ເນາະ. ແມ່ນ. ຖາມພໍ່ຖາມແມ່ ຖາມເຖົ້າຖາມແກ່ເພິ່ນກ່ອນ ອັນນີ້ພີ່ນ້ອງເອີຍ ຕ້ອງໄປປຶກສາທາງນັ້ນກ່ອນຫັ້ນນະ. ກະບໍ່ແມ່ນດອກ ບາງຄົນກະວ່າຊິເຫັນແກ່ຢາກໄດ້ແຕ່ຄ່າສິນສອດຫັ້ນນະ. ບາງທີຄົນເຮົາແບບຮັກແພງກັນແລ້ວ ຕົບແຕ່ງຕາມຮີດຕາມຄອງແລ້ວກະໄປຢູ່ນຳກັນ ກະຊ່ອຍກັນເຮັດກັນຫາກະມີ ພີ່ນ້ອງເອີຍ ນີ້ກະດີ ແມ່ນບໍ່ນ້ອງ? ໂດຍ. ບໍ່ແມ່ນຊິວ່າ ຕ້ອງໃຫ້ມັນໄດ້ສ່ຳນີ້ໄດ໋ ຂ້ອຍຈັ່ງຊິເອົາເຈົ້າ ນີ້ມັນກະບໍ່ເຖິງຂະໜາດນັ້ນນະ. ໃຫ້ມັນໄດ້ 50 ລ້ານໄດ໋ ຫຼືວ່າຄຳ 3 ບາດໄດ໋ ຂ້ອຍຈັ່ງຊິເອົາເຈົ້າ. ຄັນແບບນັ້ນມັນຢູ່ນຳກັນບໍ່ດົນ ຢູ່ນຳກັນບໍ່ດົນ ດຽວກະໄດ້ເລີກລາກັນ ຈັກໜ້ອຍກະຊິມາຖຽງກັນເລື່ອງສິນສອດທອງໝັ້ນ. ເຈົ້າບໍ່ໄດ້ມັກຂ້ອຍອີ່ຫຼີບໍ່ ເຈົ້າຢາກໄດ້ແຕ່ເງິນແຕ່ທອງແລ້ວບໍ່ ພັດຊິວ່າ ມັນເປັນແນວນັ້ນ ມັນຫຼາຍກໍລະນີພີ່ນ້ອງເນາະ ທີ່ເອົາມາແບບວ່າ ມາສຳພາດ ຫຼືມາເປີດໃຈ ກໍບໍ່ໄດ້ເຫັນແກ່ວ່າ ຢາກໃຫ້ເພິ່ນໄດ້ຫັ້ນນະ ຊິເອົາແຕ່ຢ່າງດຽວ ບໍ່ແມ່ນແນວນັ້ນເນາະ ກໍຢາກໃຫ້ມີຄວາມຊື່ສັດ ແລະກໍຈິງໃຈຕໍ່ກັນ ປະມານນີ້ເນາະ. ໂດຍ. ຂໍ້ມູນການຕິດຕໍ່ຂອງນ້ອງມີຫຍັງແດ່? ນ້ອງຫຼິ້ນຫຍັງແດ່? ໜູຫຼິ້ນແຕ່ເຟສບຸກ. ໂອ້ ມີແຕ່ເຟສເນາະ. ໂດຍ. ສະຖານະໂສດຕິເຟສນະ? ໂສດ. ໂອ້ ບໍ່ໄດ້ວ່າຄ່ອນຂ້າງອະທິບາຍຍາກ ບໍ່ມີຫຍັງແບບນັ້ນຕິ? ບໍ່ມີ. ບໍ່ມີເນາະ. ໂດຍ. ໂສດ 100 ເປີເຊັນ. ມີແຕ່ເຟສບຸກເດີພີ່ນ້ອງເດີ ລາຍກໍບໍ່ໄດ້ຫຼິ້ນເນາະ. ໂດຍ. ສ່ວນມາກເພິ່ນບໍ່ຫຼິ້ນລາຍກັນພີ່ນ້ອງເອີຍ ທາງນີ້ເນາະ ມີແຕ່ເຟສ ເຟສກໍດີແລ້ວ ໂທວິດີໂອຄໍຫາກັນກໍໄດ້ຄືກັນ. ຖ້າເພິ່ນໂທວິດີໂອຄໍມານີ້ ນ້ອງຊິກ້າເປີດກ້ອງຄຸຍກັບເພິ່ນຢູ່ບໍ່ນີ້? ຄິດວ່າ ບໍ່ກ້າ. ບໍ່ກ້າ. ບໍ່ແລ້ວ ທັງເພິ່ນໂທມາທາງນັ້ນ ເພິ່ນເປີດມາກ່ອນຫັ້ນນະ ເປີດມາແບບວ່າ ເອົ້າ ຄົນນີ້ຄືແບບວ່າໜ້າຕາແບບວ່າ ຄືຕົງສະເປັກແທ້ ຄືຖືກໃຈແທ້ແນວນີ້ນະ. ຂໍເບິ່ງໜ້າເບິ່ງຕາແດ່ນ້ອງຫຼ້າແນວນີ້ ກໍຊິບໍ່ເປີດໃຫ້ເບິ່ງແດ່ບໍ່ຫັ້ນນະ? ກໍບໍ່ວ່າ ກໍເປີດໃຫ້ເບິ່ງຢູ່. ເປີດໃຫ້ເບິ່ງຢູ່ວ່າຊັ້ນ. ຢອກໆ ເວົ້າແຊວຊື່ໆເດີພີ່ນ້ອງເດີເນາະ ທີ່ເວົ້າເພື່ອ FC ກໍແມ່ນ. ແຕ່ນີ້ນະພີ່ນ້ອງເອີຍ ນີ້ມັນຊິຖືກໃຈຫຼາຍຄູ່ຫຼາຍຄົນຢູ່. ນ້ອງວ່າບໍ່ຈຳກັດອາຍຸນະ ດຽວນີ້ນະ ຂໍພຽງແຕ່ວ່າຮັກກັນ ແລະກະຈິງໃຈຕໍ່ກັນ ແລະກະແນວໃດ ກະມີຕົ້ນທຶນທີ່ດີກວ່ານ້ອງຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ແມ່ນວ່າຊິຮັກຊື່ໆ ຄືຄູ່ມື້ນີ້ນະ ຄວາມຮັກນະມັນກິນບໍ່ໄດ້ເລີຍນ້ອງເອີຍ. ເຂົາເນັ້ນຕົງນັ້ນເລີຍ ຕົງນີ້ນະ ຄູ່ມື້ນີ້ເດ້ ມັນຕ້ອງແບບ ອີ່ຫຍັງມັນກໍຕ້ອງແບບວ່າ ມັນຕ້ອງເດີນດ້ວຍເງິນຫັ້ນນະພີ່ນ້ອງເອີຍ ມັນຈັ່ງໄປໄດ້ຢູ່ລອດຫັ້ນນະ ເຮັດໃຫ້ຄວາມຮັກມັນໝັ້ນຄົງຫັ້ນນະ. ແຕ່ບາງຄົນເຂົາກໍຮັກກັນດ້ວຍໃຈກໍມີຢູ່ ຊ່ອຍກັນເຮັດກັນຫາ ຊ່ອຍກັນສ້າງຫັ້ນນະ ກໍມີເດ້. ອັນນີ້ກໍທາງຕົວນ້ອງກໍໜ້າຊິມີ ຖ້າເກີດວ່າເຈີຄົນທີ່ວ່າຖືກໃຈນ້ອງນະ ກໍຊ່ອຍກັນເຮັດກັນຫາ ຊ່ອຍກັນສ້າງໄປນຳກັນນະ ແບບນີ້ກໍຊິມີ ແມ່ນບໍ່ນ້ອງອໍລະໄທ? ແມ່ນຈ້ະ. ບໍ່ແມ່ນຊິວ່າ ເອີຍ ເຈົ້າຕ້ອງມີຢ່າງດຽວເດີ ຂ້ອຍຈັ່ງຊິຢູ່ນຳເຈົ້າ ຂ້ອຍຈັ່ງຊິໄປນຳເຈົ້າ ເຈົ້າຊິພາຂ້ອຍໄປເຮັດຫາ ໄປຕາກແດດກໍບໍ່ໄປນຳເດີ ໄປຫິ້ວປູນແນວນີ້ບໍ່ໄປໄດ໋. ນອກຈາກ ຂ້ອຍຊິໄປເປີດຮ້ານໃຫ້ເຈົ້າເດີ ຂາຍເຄື່ອງ ຂາຍເສື້ອຜ້າ ຢູ່ໃນຫ້ອງແອ ຫຼືວ່າຂາຍຂອງຊົງຂອງຊຳແນວນີ້ ແບບນັ້ນ ເອົາບໍ່ນ້ອງອໍລະໄທ? ເອົາ. ເອົາເນາະ. ນ້ອງຕັ້ມໄດ້ຢາກໄດ້ບໍ່ແບບນັ້ນ? ກໍຢາກໄດ້. ມັນເປັນແບບວ່າງານ ຫຼືວ່າທຸລະກິດໃນຄອບຄົວຂອງເຮົາຫັ້ນນະພີ່ນ້ອງເອີຍ. ສິ່ງສຳຄັນນະ ມັນກໍແລ້ວແຕ່ດວງ ແລະກໍບຸນວາສະໜາເດ້ເນາະ. ໂຕນີ້ນະຄືຫຼີກບໍ່ໄດ້ແທ້ໆ ແມ່ນບໍ່? ແມ່ນຈ້ະ. ຫຼີກບໍ່ໄດ້ແທ້ໆ ໂຕນີ້ ບຸນວາສະໜາພີ່ນ້ອງເອີຍ. ໝູ່ນີ້ໄດ້ດີ ໄດ້ດິບໄດ້ດີ ເຮົາຢາກໄດ້ຄືໝູ່ເດ້ ເຮັດແນວໃດຊິໄດ້ຄືໝູ່? ຖ້າເຮົາວາສະໜາດີ ເຮົາກໍໄດ້ຄືໝູ່ ຫຼືວ່າໄດ້ດີກວ່າໝູ່ກໍມີ. ນີ້ແຫຼະມັນແຂ່ງກັນບໍ່ໄດ້ ຢ່າລືມເດີນ້ອງຫຼ້າເດີ ໂຕນີ້ແຂ່ງກັນບໍ່ໄດ້ເດັດຂາດ. ຍອມພີ່ນ້ອງເອີຍ ແມ້ແຕ່ໂຕເຮົາເອງຍັງຍອມກັນ ໂຕນີ້ ເວົ້າພື້ນໂຕນີ້ມານະ ເລື່ອງບຸນວາສະໜາອັນນີ້ເນາະ ມັນແຂ່ງກັນບໍ່ໄດ້ ແຕ່ກະມີແຕ່ຄົນປາດຖະໜາຫາແບບວ່າສິ່ງທີ່ມັນດີຫັ້ນແຫຼະ ແນວໃດທີ່ມັນດີແລ້ວກະປາດຖະໜາເອົາ ຈະເພາະແຕ່ຄົນດີໆ ແນວມັນຈົບມັນງາມ ບໍ່ມີໃຜຢາກທຸກພີ່ນ້ອງ ມີແຕ່ຄົນຢາກມີຫັ້ນນະ ຢາກຮັ່ງຢາກລວຍເນາະ ຢາກມີເງິນມີທອງ ຢາກມີສຸຂະພາບເຂັ້ມແຂງ ຕາມນັ້ນແຫຼະ ຢາກມີຄົນຮັກທີ່ດີ ຊື່ສັດຈິງໃຈ ແມ່ນບໍ່ເນາະ? ໂດຍ. ມັກຄົນເຈົ້າຊູ້ຢູ່ບໍ່ນີ້ ສອງຄົນ? ບໍ່. ນ້ອງອອລະໄທເດ້ ມັກຢູ່ບໍ່? ບໍ່ເອົາ. ບໍ່ເອົາ. ອ້າວ ບໍ່ມັກຄົນເຈົ້າຊູ້ອີກບາດນີ້. ບໍ່ມັກຄົນເຈົ້າຊູ້. ນ້ອງສອງຄົນບໍ່ມັກຄົນເຈົ້າຊູ້ເດີພີ່ນ້ອງເດີເນາະ ຖ້າວ່າຜູ້ໃດເຈົ້າຊູ້ກໍເລີກເດີ ເລີກເຈົ້າຊູ້ ໃຫ້ເລີກເຈົ້າຊູ້ເພື່ອນ້ອງເດີ ຄັນວ່າຜູ້ໃດຄິດວ່າເຈົ້າຂອງ